ລາວໂທລະຄົມຂໍສົ່ງກຳລັງໃຈ ແລະ ຄວາມຫ່ວງໃຍລົງພື້ນທີ່ຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມທີ່ບ້ານນ້ຳດີ ແລະ ບ້ານປ່າປວກ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ໃນວັນທີ 13 ສິງຫາ 2026 ລາວໂທລະຄົມສາຂາຫຼວງນ້ຳທາ ມອບເຄື່ອງອຸປະໂພກບໍລິໂພກ ບ້ານນ້ຳດີ ແລະ ບ້ານປ່າປວກ ເມືອງຫຼວງນ້ຳທາ ຕາງໜ້າຜູ້ບໍລິຫານ ແລະ ພະນັກງານລາວໂທລະຄົມແຂວງຫຼວງນ້ຳທາ ໄດ້ລົງພື້ນທີ່ຕົວຈິງ ເພື່ອນຳເອົາເຄື່ອງຊ່ວຍເຫຼືອ ເຊິ່ງປະກອບມີ ເຂົ້າສານອາຫານແຫ້ງ, ນ້ຳດື່ມ ລວມມູນຄ່າ 28 ລ້ານກີບ ໄປມອບໃຫ້ແກ່ອຳນາດການປົກຄອງ ແລະ ປະຊາຊົນທີ່ໄດ້ຮັບຜົນກະທົບ. ການລົງພື້ນທີ່ໃນຄັ້ງນີ້ ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸ, ແຕ່ຍັງເປັນການສົ່ງມອບກຳລັງໃຈອັນອົບອຸ່ນ ໃນໂອກາດທີ່ລາວໂທລະຄົມກ້າວເຂົ້າສູ່ປີທີ 30. ພວກເຮົາຍິ່ງໃຫ້ຄວາມສຳຄັນກັບການຕອບແທນສັງຄົມ. ຕະຫຼອດໄລຍະຜ່ານມາບໍ່ໄດ້ເປັນພຽງຜູ້ໃຫ້ບໍລິການດ້ານການສື່ສານ, ແຕ່ພວກເຮົາຄືຄອບຄົວທີ່ຈະເຊື່ອມຕໍ່ທຸກຄວາມຊ່ວຍເຫຼືອ, ຄວາມຮັກ, ຄວາມອົບອຸ່ນ ໃຫ້ໄປເຖິງທຸກພື້ນທີ່ໃນທົ່ວປະເທດສະເໝີມາ. ຂໍສົ່ງກຳລັງໃຈໃຫ້ທຸກຄອບຄົວປອດໄພ ກັບຄືນສູ່ສະພາບການປົກກະຕິໂດຍໄວ.